ພໍ່ແມ່ພີ່ນ້ອງຈະເລີ່ມພາກັນດັງໄຟ. ຫ້ອງການບ້ານຍິນດີນຳສະເໜີ. ໃນມື້ໜຶ່ງທີ່ບ້ານຂ້ອຍ, ຕື່ນເຊົ້າມາກໍຈະມີເມກປົກຫຸ້ມໄປທົ່ວໝູ່ບ້ານຈົນເບິ່ງບໍ່ເຫັນທິວທັດ. ພໍ່ແມ່ພີ່ນ້ອງຈະເລີ່ມພາກັນດັງໄຟເພື່ອບັນເທົາຄວາມໜາວເໜັບ ແລະ ປີ້ງຊີ້ນເພື່ອເປັນອາຫານໃນຍາມເຊົ້າ. ເດັກນ້ອຍຕາດຳກໍຕື່ນຂຶ້ນມາແບບບໍ່ຮູ້ຕົວໂດຍຄວາມໜາວ. ໄກ່ຕີສອງຄູ່ກຳລັງຝຶກຝົນຢ່າງໜັກເພື່ອໄປຕໍ່ສູ້ໃນ ເຖົ້າແກ່ທີ່ນັ່ງຜິງໄຟຢ່າງເປັນປະຈຳ. ຜູ້ທີ່ເປັນລູກໃພ້ກໍຈະເຮັດໜ້າທີ່ເປັນຜູ້ແຕ່ງກິນໃຫ້ກັບຄອບຄົວ. ລົກໄກ່ທີ່ຖິ້ມຮ້າງບໍ່ມີແຕ່ໄກ່ຈັກຕົວ ເພາະວ່າເປັນຊ່ວງພະຍາດລະບາດ. ລົດຈັກຜູ້ບ່າວໄທບ້ານເທ່ສຸດກໍຈະປະມານນີ້. ສ່ວນແມ່ເຖົ້າທີ່ຊຳນານການຖັກທໍຜ້າໄໝກຳລັງເຂັນຝາຍ. ເມື່ອມາຮອດຕອນສວຍແລ້ວ ທ້ອງຟ້າກໍຈະສວຍງາມ. ບາງຄອບຄົວກຳລັງກໍ່ສ້າງເຮືອນ. ຮູບຊົງເຮືອນໃນບ້ານເຮົາຄ້າຍຄືບ້ານທີ່ຖິ້ມຮ້າງ. ທຸກຄອບຄົວຕ້ອງໄດ້ໄປເຮັດວຽກໝົດ ວ່າແຕ່ເດັກນ້ອຍກັບຜູ້ເຖົ້າຢູ່ບ້ານ. ພາບບັນຍາກາດທີ່ບ້ານເຮົາກໍຈະປະມານນີ້. ຖ້າມີອັນອື່ນທີ່ຢາກນຳສະເໜີໃຫ້ຖ່າຍກໍຍິນດີເດີ້. ຂໍຂອບໃຈ.